ມີຫຼາຍໆຄົນຖາມຈອຍມາວ່າ ຈອຍ ເວລາເຈົ້າໄປຊື້ເຄື່ອງ ເຈົ້າໄປຊື້ຢູ່ໃສ? ຢູ່ບ້ານເຈົ້າບໍ່ມີຕະຫຼາດ ບໍ່ມີໂຮງແຮມ ບໍ່ມີເຮືອນພັກອີ່ຫຍັງທັງສິ້ນ. ເວລາເຈົ້າຊື້ເຄື່ອງ ເຈົ້າໄປຊື້ຢູ່ໃສ? ຣີວິວໃຫ້ເບິ່ງໄດ້ບໍ່? ຢາກເຫັນບ່ອນຊື້ເຄື່ອງຂອງເຈົ້າ ວ່າເຈົ້າໄປຊື້ຢູ່ໃສ? ບ້ານເຈົ້າໄດ້ຢູ່ໃສ? ຢູ່ເມືອງໃດ? ອີ່ຫຍັງປະມານນີ້. ດຽວມື້ນີ້ຈອຍຊິມາຕອບໃຫ້ໃນຄລິບນີ້ເລີຍທຸກຄົນ. ເປັນຈັ່ງໃດກໍກຽມໄປຮັບຊົມຄລິບເຕັມຄລິບຍາວກັນເລີຍເດີ ວ່າຈອຍໄປຊື້ຢູ່ໃສ. ວ່າແລ້ວກໍໄປເບິ່ງຄລິບຍາວກັນເລີຍເດີ. ສະບາຍດີທຸກຄົນ, ມື້ນີ້ຈອຍກໍຊິມາຕອບຄຳຖາມທີ່ຫຼາຍຄົນຢາກຮູ້ເດີ. ຢ່າງແລກເລີຍ ຈອຍກໍຕ້ອງຕອບກ່ອນວ່າຈອຍຢູ່ບ້ານໃດ ອີ່ຫຍັງປະມານນີ້ເດີ. ບ້ານທີ່ຈອຍຢູ່ກໍຄືຈະເປັນບ້ານປາກຂັນ ເມືອງນ້ຳບາກ ແຂວງຫຼວງພະບາງເດີ. ຢ້ຳ ບ້ານປາກຂັນ ເມືອງນ້ຳບາກ ແຂວງຫຼວງພະບາງ. ຈອຍກໍຄືຈະໄປຊື້ເຄື່ອງຢູ່ໃນເມືອງເດີທຸກຄົນ. ຢູ່ບ້ານຈອຍກໍມີແຕ່ຮ້ານຄ້າຂາຍເຄື່ອງແບບນ້ອຍໆ ແຕ່ວ່າຂາຍເຄື່ອງເຂົາຂາຍລາຄາແພງ, ເພາະສະນັ້ນຈອຍກໍເລີຍຕ້ອງໄປຊື້ຢູ່ໃນເມືອງ. ຊື້ໃນເມືອງກໍຂີ່ລົດອອກຈາກບ້ານຈອຍໄປໃນເມືອງນ້ຳບາກ ທີ່ເມືອງທີ່ຈອຍຢູ່ກໍປະມານ 40 ກິໂລ. ໃນການເດີນທາງຂອງຈອຍກໍຕ້ອງອອກຈາກບ້ານກ່ອນ, ອອກຈາກບ້ານເຮົາກໍຂີ່ລົດຜ່ານທາງແດງແບບນີ້ກໍປະມານສາມໝູ່ບ້ານເດີທຸກຄົນ. ເຮົາຕ້ອງຜ່ານສາມໝູ່ບ້ານ, ຫຼັງຈາກນັ້ນເຮົາກໍຕ້ອງຂີ່ລົດຕໍ່ມາຮອດທາງຫີນ. ອອກຈາກທາງແດງແລ້ວຕໍ່ແມ່ນທາງຫີນເດີທຸກຄົນ, ທາງເຂົ້າໃນເມືອງເດ້ ເພາະວ່າຈອຍຊິໄປຊື້ເຄື່ອງໃນເມືອງ. ອັນນີ້ຄືເປັນທາງຫີນແລ້ວທຸກຄົນ. ເຂົ້າມາທາງຫີນ ທາງແຮງລຳບາກກວ່າທາງຢູ່ບ້ານຈອຍ ເພາະວ່າທາງບ້ານຈອຍເປັນທາງດິນແດງ ແຕ່ວ່າກໍຂີ້ຝຸ່ນບໍ່ຫຼາຍ. ພໍມາທາງຫີນແລ້ວລົດຫຼາຍ ແລ້ວກໍຂີ້ຝຸ່ນໂຄດຫຼາຍ ຄືຢ່າງທີ່ເຫັນນີ້ແຫຼະ. ຄືແບບລຳບາກແຮງເວລາເຂົ້າໃນເມືອງແຕ່ລະເທື່ອ. ໄລຍະການເດີນທາງຈາກບ້ານຈອຍໄປຮອດໃນເມືອງກໍປະມານ 40 ກິໂລ. ຄົນອື່ນຂີ່ລົດກໍຊິໄວແດ່ ກໍຊິຮອດໄວ, ສ່ວນຈອຍຂີ່ລົດຊ້າທຸກຄົນ, ຈອຍຂີ່ລົດບໍ່ເກັ່ງ, ຈອຍກໍຊິປະມານ 2 ຊົ່ວໂມງໃນການເດີນທາງຈາກບ້ານຫາໃນເມືອງແບບນີ້ນະ. ໄປກັບກໍປະມານ 3 ຊົ່ວໂມງປາຍ ຫຼືວ່າ 4 ຊົ່ວໂມງປະມານນີ້ນະ ຄັນວ່າໄປກັບ. ແຕ່ວ່າຖ້າໄປຊື່ໆກໍປະມານ 2 ຊົ່ວໂມງ ເພາະວ່າຈອຍຂີ່ລົດບໍ່ເກັ່ງ, ທາງມັນລຳບາກແດ່, ກ້ອນຫີນກໍຫຼາຍ. ອັນນີ້ມັນທາງພຽງກໍຊິປະມານນີ້, ແຕ່ເວລາຂຶ້ນພູລົງພູນີ້ຄືລຳບາກແຮງ ທາງຫີນ. ອັນນີ້ຄືມັນຈອຍໄປໃນວັນພຽງນີ້ ຈອຍຖ່າຍໃຫ້ເບິ່ງນີ້ທຸກຄົນ. ອັນນີ້ກໍຄືຂີ່ລົດມາໃນທາງຫີນ ທາງເຂົ້າໃນເມືອງເດີ. ຫຼັງຈາກຂີ່ລົດຜ່ານມາດົນສັກພັກໜຶ່ງແລ້ວ ກໍຄືໃກ້ຊິຮອດໃນເມືອງທຸກຄົນ. ວັດໝໍໃກ້ຊິຮອດໃນເມືອງ ຈອຍກໍຕ້ອງຈອດລົດກ່ອນ ແລ້ວກໍປັດຂີ້ຝຸ່ນອອກຈາກໂຕຄີງ ອອກຈາກເສື້ອຈາກໂສງກ່ອນ ເພາະວ່າເຂົ້າໃນເມືອງໄປຢ້ານເຂົາເຈົ້າຊິທ້ວງວ່າເຮົາມາແຕ່ບ້ານນອກ ແລ້ວເຄື່ອງອວຍກໍບໍ່ຊັກ ອີ່ຫຍັງປະມານນີ້. ເຮົາກໍເລີຍແບບຕ້ອງທຸ່ງອອກຂີ້ຝຸ່ນກ່ອນເດ້ທຸກຄົນ. ບາງຂີ້ຝຸ່ນຕິດເຄື່ອງຈົນວ່າເຕັມໝົດເລີຍ ແບບວ່າ ໂອ້ໂຫ ຂີ່ລົດຈົນໂຄດເມື່ອຍນະທຸກຄົນ. ໄລຍະທາງແຄ່ 40 ກິໂລ ແຕ່ວ່າໃຊ້ເວລາໃນການເດີນທາງຂອງຈອຍກໍ 2 ຊົ່ວໂມງເລີຍ ເພາະວ່າທາງມັນລຳບາກຄືຈັ່ງທີ່ເຫັນແຫຼະ. ແບບວ່າບ່ອນພຽງກໍຊິບໍ່ປານໃດ ແຕ່ວ່າບ່ອນຂຶ້ນພູລົງພູນີ້ໂຄດລຳບາກເລີຍ. ທາງກ້ອນຫີນນະ ຂີ່ລົດກໍຄ່ອນຂ້າງຍາກແດ່ແບບນີ້ນະທຸກຄົນ. ຕໍ່ມາຈອຍກໍຄືມາຮອດໃນເມືອງແລ້ວທຸກຄົນ. ມາຮອດໃນເມືອງກໍຈະເປັນທາງລາດຢາງເດີ, ທາງເຂົ້າໃນເມືອງກໍຈະເປັນທາງລາດຢາງແລ້ວ. ອັນນີ້ຈອຍກໍຄືມາຮອດໃນເມືອງແລ້ວທຸກຄົນ. ທາງກໍຄືແບບສະບາຍ ຂີ່ລົດສະບາຍເລີຍ ແບບວ່າເພາະວ່າມັນເປັນທາງລາດຢາງນະ ບໍ່ຕ້ອງຢ້ານອີ່ຫຍັງແລ້ວ. ມາຮອດໃນເມືອງແລ້ວຄືແບບສະບາຍເລີຍ. ພໍມາຮອດໃນເມືອງແລ້ວ ສິ່ງແລກທີ່ຈອຍຈະຕ້ອງໄປເຮັດ ຈອຍກໍຕ້ອງໄປຫາຕັດຜົມກ່ອນທຸກຄົນ ເພາະວ່າຮູ້ສຶກວ່າຜົມຍາວແຮງ. ແຕ່ກ່ອນໃຫ້ຕັດຜົມມັນຢູ່ບ້ານເຮົາ ໃຫ້ອ້າຍໃຫ້ນ້ອງຕັດໃຫ້ກໍໄດ້ ແຕ່ວ່າດຽວນີ້ມັນບໍ່ຄ່ອຍມີຄົນຢູ່ບ້ານນະ ເຂົາເຈົ້າໄປຫາເງິນໝົດ. ເພາະສະນັ້ນຈອຍກໍເລີຍມາຫາຕັດຢູ່ໃນເມືອງເລີຍ. ເວລາເຂົ້າມາໃນເມືອງດົນໆກໍມາຕັດເທື່ອໜຶ່ງ. ຕັດຢູ່ໃນເມືອງກໍຄືຕັດ ເຮົາຢາກໄດ້ຊົງໃດເຮົາກໍບອກເຂົາໄດ້ເລີຍແບບນີ້ນະ ຢູ່ໃນຮ້ານເຂົາເຈົ້າແບບນີ້. ລາຄາຕັດຜົມກໍແລ້ວແຕ່ແບບ ແລ້ວແຕ່ຮ້ານເດີທຸກຄົນ ແຕ່ວ່າຮ້ານທີ່ຈອຍມາຕັດແມ່ນຄົນລະ 30 ພັນແບບນີ້ນະ ຜູ້ໃຫຍ່ 30 ພັນແບບນີ້. ອັນນີ້ເຮົາກໍຄືມາຕັດແລ້ວແຫຼະທຸກຄົນ. ຫຼັງຈາກຕັດຜົມແລ້ວ ແລ້ວຕໍ່ມາກໍມາຫາຊື້ເຄື່ອງເລີຍ. ຊື້ເຄື່ອງໃນເມືອງກໍມາຫາຊື້ໃນຕະຫຼາດເລີຍທຸກຄົນ. ແຕ່ວ່າຈອຍມາຕະຫຼາດ ຈອຍບໍ່ໄປ ຈອຍມາຮ້ານໃຫຍ່ເລີຍ ຮ້ານເຂົາເຈົ້າຂາຍສົ່ງ. ຈອຍກໍມາຊື້ແຕ່ລະຄັ້ງ ຈອຍກໍຕ້ອງຊື້ມັນຫຼາຍ ເພາະວ່າໃຫ້ມັນຄຸ້ມເດ້. ດົນໆມາຊື້ເທື່ອໜຶ່ງ. ຄັນວ່າຊິມາຊຸມື້ນີ້ຂ້ອຍບໍ່ມາເດີ ເພາະວ່າເບິ່ງສະພາບທາງແລ້ວ ໂອ້ໂຫ ມາແຕ່ລະຄັ້ງ ເວລາເດີນທາງເຂົ້າໃນເມືອງລຳບາກກວ່າເຮົາຢູ່ເຮືອນຊ້ຳເດ້ທຸກຄົນ. ເພາະວ່າຢູ່ເຮືອນນີ້ເຮົາກໍຄືແບບວ່າບໍ່ໄດ້ໄປໃສອີ່ຫຍັງແບບນີ້ ກໍບໍ່ໄດ້ເຈັບແອວ ແຕ່ເວລາຂີ່ລົດເຂົ້າມາໃນເມືອງມາເດີນ ແອວຂ້ອຍຄືຊິຫັກເລີຍນະ ຂ້ອຍໂຄດເມື່ອຍ. ຢ່າງແລກເລີຍຈອຍຕ້ອງຫາຊື້ເອົາຂະໜົມກ່ອນທຸກຄົນ. ເອົາຂະໜົມແລ້ວກໍຊິເອົານ້ຳມັນ ເອົາແຕ່ລະຢ່າງຄືເອົາຫຼາຍເລີຍເດີທຸກຄົນ ເພາະວ່າດົນໆເອົາມາເທື່ອໜຶ່ງ ແລ້ວກໍຊິເອົາແຟັບນ້ຳໄປຊັກເຄື່ອງນູ້ນນີ້ນັ້ນ. ເອົາແຕ່ລະຢ່າງເຮົາກໍຕ້ອງເອົາຫຼາຍ ເພາະວ່າດົນໆເອົາມາເທື່ອໜຶ່ງ. ຕໍ່ມາກໍເອົາແປ້ງນົວ ແປ້ງນົວກໍເອົາແບບວ່າເປັນແກັດ ແບບວ່າເປັນຖົງໃຫຍ່ແບບນີ້ເລີຍທຸກຄົນ. ຖົງໃຫຍ່ກໍມີຫຼາຍຊອງແບບນີ້ນະ. ຕໍ່ມາກໍເອົາໄມ້ຖູແຂ້ວ ໄມ້ຖູແຂ້ວກໍເອົາເປັນກັບ ເພາະວ່າໄປໃຊ້ມັນຄຸ້ມຫຼາຍເດືອນ. ແລ້ວກໍເອົາໝີ່ ຊ່ວງນີ້ກໍຄືພໍ່ໄປເຮັດວຽກໜັກ ລາວກໍມັກກິນໝີ່ ມັກໄວໆ. ຈອຍກໍປົກກະຕິຈອຍຊື້ມາແກັດດຽວມັນບໍ່ພໍ ຕອນນີ້ກໍເອົາສອງແກັດ. ຕໍ່ມາກໍເອົານ້ຳມັນທາຜິວທຸກຄົນ. ນ້ຳມັນທາຜິວກໍຄືແບບວ່າ ເຮົາກໍບໍ່ຮູ້ດອກວ່າໂຕໃດຫອມບໍ່ຫອມ ກໍຖາມເຂົາວ່າໂຕໃດຫອມ ກໍເອົາໂຕນັ້ນເລີຍ. ຕໍ່ມາກໍກັບໄຟ ກັບໄຟນີ້ກໍຄືຕອນນີ້ໝົດແລ້ວເດີ ເພາະວ່າກັບໄຟນີ້ຈອຍເອົາແພັກໜຶ່ງຫັ້ນຈະມີ 30 ກັບເດີທຸກຄົນ. ຈອຍຊື້ປີກາຍ ພໍດີຄຸ້ມຮອດປີນີ້ ພໍດີອັນປີໜຶ່ງແລ້ວ. ຕອນນີ້ຈອຍກໍໝົດແລ້ວ ຈອຍກໍມາເອົາຕໍ່ກັບໄຟ ແລ້ວກໍເອົາຟອຍພັດຖ້ວຍ ຟອຍພັດຖ້ວຍ ແລ້ວຕໍ່ມາກໍຍັງຄິດກ່ອນວ່າຈະເອົາຫຍັງຕໍ່ ຮູ້ສຶກເອົາໄຂ່ເບິ່ງ ໄຂ່ນີ້ບໍ່ເຄີຍຊື້ຈັກເທື່ອ ເທື່ອນີ້ລອງຊື້ເບິ່ງ ໄຂ່ມີ 30 ໜ່ວຍ 100,000 ກີບທຸກຄົນ ລວມໆກໍຕົກປະມານໜ່ວຍລະ 3,000 ປາຍກີບນີ້ແຫຼະ ອັນລວມໆ ອັນສະເພາະໄຂ່ເດີ ເຂົາຂາຍລາຄາສົ່ງໃຫ້ນະ. ຕໍ່ມາກໍມາໄລ່ເງິນເລີຍທຸກຄົນ ວ່າເຮົາໝົດເງິນເທົ່າໃດສຳລັບການມາມື້ນີ້ ກໍລວມໆເອົາທຸກຄົນ ໝົດຫຼາຍເຕີບ ໝົດ 1,300,000 ກີບ ຫຼືລາວໆປະມານ 2,000 ບາດ ແຕ່ສະເພາະຄ່າຊື້ເຄື່ອງບ່ອນດຽວນີ້ທຸກຄົນ ເພາະວ່າດົນໆມາຊື້ເທື່ອໜຶ່ງ 2,000 ບາດ ຫຼືວ່າອັນ 1,000,000 ກີບນີ້ກໍຄືຄ່ອນຂ້າງຍາກຢູ່ເດີທຸກຄົນ ຢູ່ບ້ານເຮົາ ເພາະວ່າຈະວ່າໄປເຮົາບໍ່ມີລາຍໄດ້ນະ ເຮົາມີແຕ່ລາຍຈ່າຍ ເຮົາຫາເງິນບໍ່ໄດ້ ແບບມີແຕ່ຈ່າຍຢ່າງດຽວ ມັນກໍຄືວ່າໝົດຫຼາຍເຕີບຢູ່ເດີ. ແລ້ວຄລິບຕົວນີ້ຈອຍກໍຊິໄດ້ຂໍຈົບສ່ຳນີ້ເລີຍເດີທຸກຄົນ. ແລ້ວສຳລັບຜູ້ໃດມັກເບິ່ງຄລິບແບບນີ້ ກໍຢ່າລືມກົດໄລ ກົດແຊ ກົດຕິດຕາມໃຫ້ຈອຍເດີ ເພື່ອເບິ່ງຄລິບຕໍ່ໄປ. ສຳລັບຄລິບນີ້ຂໍຈົບສ່ຳນີ້ແລ້ວ ລາກັບ ບາຍບາຍ.